ທຸກຄົນ ຕົກມາປີນີ້ຈຸເຈົ້າກໍຄືກັນກັບຂ້ອຍຢູ່ບໍ່ເນາະ? ປີນີ້ຄືຫາເງິນຫາຍາກຫາຊາແທ້ເນາະ ບໍ່ຄືແຕ່ເກົ່າແຕ່ເດີມແລ້ວ. ສ່ວນປີທີ່ແລ້ວນີ້ກໍຍັງວ່າຫາງ່າຍແດ່ເນາະ ກໍພໍໄດ້ເກັບໄດ້ກຳແດ່ ແຕ່ຕົກມາປີນີ້ ໂອ້ຍ ງານການກໍບໍ່ທັນຄົງທົ່ວຄົງທີ່ຢູ່ທຸກຄົນເອີຍ. ຈັກຊິເຮັດຈັ່ງໃດແຫຼະ ຊ່າງໜຸ່ມກັບເມຍກະຄ່ອຍເກັບຄ່ອຍກຳໄປຢູ່ ແຕ່ກໍຍັງບໍ່ທັນໄດ້ເປັນເມັດເປັນກ້ອນຈຸເອີຍ. ຫຼືວ່າຊິໄປເຂົ້າວັດທຳບຸນກ່ອນບໍ່ທຸກຄົນ ຈັກ 10 20 ວັດພຸ້ນແຫຼະ ເພື່ອຊິເກັບເງິນເກັບຄຳໄດ້ແດ່ເນາະ. ດຽວນີ້ຂ້ອຍກັບເມຍກໍຫາເງິນຫາຄຳກໍຍາກເນາະ ແຕ່ກໍພໍໄດ້ກິນໄດ້ເກັບຢູ່ລຳເລັກລຳນ້ອຍ ແຕ່ບໍ່ຄືປີກາຍນີ້ ປີກາຍກັນນີ້ກໍຍັງຫາເງິນງ່າຍ ເກັບໄດ້ຫຼາຍແດ່ຢູ່ເນາະທຸກຄົນເນາະ. ຕົກມາປີນີ້ຈັກວ່າເປັນຈັ່ງໃດແຫຼະ ແຕ່ກໍຢ່າມັນທຸກຄົນ ຂ້ອຍກັບເມຍກໍສູ້ຊົນເອົານີ້ແຫຼະ ອົດທົນເນາະ. ອຸປະສັກຕົວໃດມັນຊິມາຂວາງໜ້າກໍບໍ່ຢູ່ແລ້ວທຸກຄົນເອີຍ. ໜີຈາກຄວາມຈົນນີ້ ຊິອົດຊິທົນຊິສູ້ສອງຄົນເນາະ ຫາແຕ່ລະມື້ແຕ່ລະວັນເພື່ອຊີວິດຄອບຄົວທີ່ດີຂຶ້ນມາ. ຊິມີອຸປະສັກຂວາງໜ້າ ລວດໜາມຂວາງກໍບໍ່ຢູ່ແລ້ວທຸກຄົນເອີຍ ກໍຊິສູ້ຊິຊົນ ຊິເຮັດໄປເລື້ອຍໆເນາະ ບໍ່ໄດ້ປີນີ້ກໍເອົາປີໜ້າພຸ້ນແຫຼະທຸກຄົນ. ຈັ່ງໃດກໍຢ່າທຸກຄົນເອີຍ ຊິເຮັດໃຫ້ທຸກວັນນີ້ໃຫ້ມັນດີທີ່ສຸດນັ້ນແຫຼະທຸກຄົນ.